ການເຮັດກາເຮັດນາແຖວນີ້ເຂົາເຈົ້າສັກເອົາໄດ໋ ການ ບໍ່ມັກຫຼາຍ. ເອີ ເອົາໄວ້ປຸນີ້ນະ. ບໍ່ ໄວ້ຂາຍ. ຂາຍເປັນຈຸກເລີຍ. ຂາຍເປັນໂລໄດ໋. ບ້ານນີ້ເລີມີກວ້າງກະເດຍກະດໍແທ້ນີ້ ຍ່າງກະມີຮອບອັນນີ້. ຈັກຮ້ອຍ? 200 ປາຍ. ຢູ່ທີ່ບ້ານປ່າກ້ວຍທົ່ງນີ້ ມີສິ່ງທີ່ສະດຸດຕາທຸກຄົນເດ້. ຕັ້ງແຕ່ຂ້ອຍຍັງນ້ອຍໆ ຂ້ອຍເຄີຍໃຊ້ອັນອຸປະກອນໂຕນີ້ເຮັດໄຮ່ໄຖນາ. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີເບິດທຸກທ່ານນະ. ມື້ນີ້ເຮົາຍັງເດີນທາງຄືເກົ່ານະ. ຕອນນີ້ເຮົາກະເດີນທາງຍາມແລງໆ. ເປົ້າໝາຍຊຸມເຮົານີ້ເດີນທາງຈາກເມືອງໄຊບົວທອງ ຊິມຸ່ງໜ້າພຸ້ນນະ ເຮົາໄປເທດສະບານເມືອງທ່າແຂກ ຫຼືເທດສະບານແຂວງທຸກຄົນເດ້. ແລະໃນລະຫວ່າງການເດີນທາງນີ້ກະຊິຣີວິວເລື່ອງເລົ່ານະ ຊິເອົາເກັບກຳເອົາພາບບັນຍາກາດໃນການເດີນທາງມາຝາກພໍ່ແມ່ພີ່ນ້ອງເຮົາຕາມເຄີຍນະ. ເຢັນໄປເລີຍ ເອົາມາຝາກທຸກຄົນເລີຍ ທຳມະຊາດງາມໆແຖວນີ້. ໂອ້ໂຫ ເປັນຄັ້ງແລກ ດົນໆແລ້ວເຮົາບໍ່ໄດ້ມາເສັ້ນທາງສາຍນີ້ນະ. ໃນປີກ່ອນໆກະເຄີຍມາແລ້ວ ແຕ່ບໍ່ໄດ້ຖ່າຍຄລິບມາໃຫ້ພໍ່ແມ່ພີ່ນ້ອງເຮົາໄດ້ຮັບຊົມ. ຊ່ວງລະດູການນີ້ກໍຄືລະດູການກຳລັງເຮັດນາທຸກຄົນ ກຳລັງຫວ່ານກາແຫຼະ ແຖວບ້ານເຮົາຄືກັນນະ. ຢູ່ໃນຂົງເຂດແຂວງຄຳມ່ວນນີ້ກຳລັງຕົກກາແຫຼະ ຜູ້ບາງຄົນກໍຢອດ ຜູ້ບາງຄົນກໍຫວ່ານເອົາທຸກຄົນເລີຍ ອີງຕາມຄວາມສະດວກຂອງຄອບຄົວເພື່ອມັນທຸກຄົນ. ສອນທຳມະຊາດແຖວນີ້ງາມຫຼາຍ. ເສັ້ນທາງໂຕນີ້ເຮົາຕົງໄປເລີຍນີ້ກໍຈະຮອດບ້ານປ່າໜາມ ສີ່ແຍກປ່າໜາມ ຫຼືເຂົາເອີ້ນວ່າວົງເວນປ່າໜາມພຸ້ນແຫຼະ. ມີແຍກໜຶ່ງກໍໄປເມືອງຍົມມະລາດ ໄປເມືອງມະຫາໄຊ ຫຼືໄປເມືອງນາກາຍ ໂຄ້ງເສືອຫຼັກ 20 ນະ. ອີກສີ່ແຍກໜຶ່ງກໍໄປທ່າແຂກທຸກຄົນເອີຍ. ປະ ມີແນວເລີຊິເອົາມາຝາກພໍ່ແມ່ພີ່ນ້ອງ. ມື້ນີ້ຣີວິວການເດີນທາງມາໃຫ້ທຸກຄົນໄດ້ເບິ່ງວ່າ ພາບທຳມະຊາດງາມຫຼືຂີ້ຮ້າຍກໍມາຝາກນຳເດ້ພໍ່ແມ່ພີ່ນ້ອງເອີຍ. ເດ້ ແຖວນີ້ຍັງບໍ່ທັນໄຖຮຸດໄຮ່ຮຸດນາໄດ໋ແຖວນີ້ນະ. ຕອນນີ້ພວກເຮົາໄດ້ເດີນທາງມາທີ່ບ້ານ ໜ້າຈະເປັນບ້ານປ່າກ້ວຍ ຫຶ ແມ່ນບໍ່? ປ່າກ້ວຍທົ່ງ. ອໍ ແຂວງຄຳມ່ວນ ເມືອງໄຊບົວທອງ ບ້ານປ່າກ້ວຍທົ່ງ. ໃນທີ່ສຸດເຮົາເດີນທາງມາຮອດບ້ານນີ້ ເຮົາຊິພາທຸກຄົນແວ່ຊົມເບິ່ງໝູ່ບ້ານກ່ອນ. ຈະເປັນຂົງເຂດຊົນນະບົດຂອງເມືອງໄຊບົວທອງ. ບ້ານນີ້ຕິດແປະກັບສາຍທາງເລີຍນະທຸກຄົນ ເສັ້ນທາງດຽວກັນກັບປູ້ນອອກໄປສູ່ສີ່ແຍກປ່າໜາມ. ຖ້າພໍເລີເຍີະໄປເມືອງທ່າແຂກ ເຮົາເທດສະບານແຂວງກໍໄປນີ້ແຫຼະ. ແຕ່ລະມື້ ແຕ່ລະມື້ນະຊິມີລົດໂດຍສານເຂົາເຈົ້າແລ່ນນະ ແລ່ນເຮົາເທດສະບານແຂວງພຸ້ນແຫຼະ. ໂດຍໄປຫັ້ນຊິມີເຮືອຫາມບັກ ຂ້າມນ້ຳເຊບັ້ງໄຟ ມາຮະ ເຂດນີ້ນີ້ເຕັມໄປດ້ວຍພູຜາປ່າດົງທຸກຄົນ. ບ້ານເຮືອນນີ້ຍັງເປັນອັນເຮືອນແບບຊົດຊົງເດີມຢູ່ທຸກຄົນ. ມຸງແປ້ນຍັງຫຼາຍຫຼັງ ເຂົາເອີ້ນວ່າບ້ານປ່າກ້ວຍທົ່ງ. ຂ້ອຍກໍບໍ່ເຄີຍມາຈັກເທື່ອເດ້. ຂ້ອຍມາປີກ່ອນໆນະແລ່ນກາຍ ຂັບລົດກາຍໄປແລ້ວ ເສັ້ນທາງສາຍນີ້ຍັງເປັນເສັ້ນທາງແດງຢູ່ ແຕ່ວ່າມາປີນີ້ ໂອ້ໂຫ ອັບເດດມາເປັນເສັ້ນທາງຢາງ ເສັ້ນທາງລາດຢາງຮຽບຮ້ອຍ ໄປມາສະດວກສະບາຍ. ເປັນບ້ານໃຫຍ່ອີກບ້ານໜຶ່ງທຸກຄົນນະ. ຊຸມຊົນຄົນຜູ້ໄທແຖວນີ້ ໜ້າຈະເປັນຊົນເຜົ່າຜູ້ໄທລະ. ຜູ້ເບິ່ງກໍເຮືອນແປດຫຼັງນີ້ ເອີ ເຂົາເຈົ້າອະນຸລັກໄວ້ຢູ່ເດ້ ເປັນເຮືອນດັ້ງເດີມ ດັ້ງເດີມນີ້ ເຮືອນຂ້າງສອດ. ເອີ ເອົາເດ້ ເຮືອນໃໝ່ເຂົາເຈົ້າກໍຢູ່ເບື້ອງນັ້ນ. ອໍ ໂທ້ ເຮືອນມູນເນາະ ເດ້ ເດ້ ບໍ່ໄດ້ມີນັອດຫັນເດ້ ເຮືອນບູຮານເນາະ. ນີ້ໃສ່ລີມລັອກ ເສົານີ້ ເສົາພີ່ນ້ອງ ເສົາໄມ້ແດງທັງນັ້ນເລີຍ. ເສົານີ້ກໍເສົາລຸ້ນຖາກເອົາສະໄໝແຕ່ກ່ອນເນາະ ລຸ້ນນີ້ແມ່ນຖາກເອົາພີ່ນ້ອງເອີຍ. ຂວານແຫຼະຖາກ ໃຊ້ຂວານ. ນີ້ເດ້ ເລື່ອຍເນາະ ຫ້ອຍຂວານຖາກນີ້ ຕົວນີ້ເລື່ອຍມືເນາະ. ເອີ ເລື່ອຍມືແຫຼະອັນນີ້ ເປັນເສັ້ນ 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 ສະແດງວ່າແຕ່ເພິ່ນປາດເປັນຈືດຈາດ ຈືດຈາດ ເຂົາເຈົ້າໄດ້ສະແຄງເລີຍແຫຼະອັນນີ້ ສະແຄງເລື່ອຍແມ່ນ ມັນເລີຍຍັງເປັນນີ້. ສະໄໝແຕ່ກ່ອນມັນບໍ່ມີກົກຄືຄູ່ມື້ນີ້ ກົກກໍງາມແລ້ວ. ອໍ ແຕ່ນີ້ເອົາມາເລີຍ. ເອົາ ເບິ່ງເຮືອນຜູ້ໄທ ແລ້ວກໍເຂົາເຈົ້ານັ້ນອີກເດ້. ອໍ ຟັນບາກມັນເຂົ້າເຄິ່ງຮ່ອງ. ອັນນີ້ຈະເປັນເຮືອນຜູ້ໄທເຮົາ. ເອີ ເອົາ ມາແຕ່ໄຮ່ແຕ່ນາແລ້ວ. ດູການເຮັດໄຮ່ເຮັດນາທຸກຄົນເດີ. ໂທ້ ໂອ້ ສະອອນແປນເຂົາເຈົ້າ ຖ້າວ່າເຂົາເຈົ້າໝາງນີ້ ເຂົາເຈົ້າກະເອົາໄປມຸງຖຽງນາໄດ໋ ສ່ວນຫຼາຍ. ນີ້ໄມ້ປຸກສ້າງກໍຕາມຫົວໄຮ່ປາຍນາ ມາປາດຊອຍເຮັດເລີຍ ເລີຍເອົາມາເຮັດເຮືອນ ປັບປຸງພັດທະນາຄອບຄົວ. ເຮືອນນີ້ 16 ຕົ້ນເສົາ ໝໍ້ ແຕ່ທາງຫຼັງກຳລັງເຮັດເຮືອນໃໝ່ ເຮັດເຮືອນຄອນກຣີດ ເຮັດເຮືອນດິນ. ເປັນບ້ານງາມເດ້ ເຜົ່າຜູ້ໄທ. ໄປ ໄປນຳພຸ້ນບໍ່? ໄປໃສ? ໄປນາ? ຂາຍຖ່ານ. ອໍ ມາຂາຍຖ່ານ ຖ່ານນີ້ເນາະ. ໄດ້ຊອບຈັກພັນຢູ່ພີ້? 23. ກະເປົາໜຶ່ງ 23 ພັນ. ອໍ ການເຮັດກາເຮັດນາແຖວນີ້ເຂົາເຈົ້າສັກເອົາໄດ໋ ການີ້ເຫັນບໍ່ນີ້? ນ້ຳນີ້ເຂົາເຈົ້າກະປ່ອຍລົງມາ ບາງຄົນກະປູມເອົາ ດູດເອົານ້ຳບາດານແລ້ວມາປ່ອຍລົງເຊີ ພໍມີເຮືອກາຕາຍ. ນີ້ ຮອດຍາມດຳນາມາ ເດືອນ 7 ເດືອນ 8 ມາ ກາຍາວນີ້ກະຝົນຕົກ ໄດ້ນ້ຳແລ້ວກະລົກໄປດຳເລີຍ. ອັນນີ້ຄືນ້ຳ ເຂົາເອີ້ນວ່າກາສັກລຸງເດ້. ອໍ ໂຕ ເຮັດໂຫຄັກນະ. ໂອ້ ບ່ອນນີ້ຕັດຜົມເນາະ. ໂອ້ ຄັກເນາະ ຊ່າງຕັດຜົມ. ຕັດຜົມບໍ່ນີ້? ເອົາ ເພິ່ນເລີຍຜົມຍາວມາອະນາໄມນຳເພິ່ນໂລດນີ້. ວ່າແກ້ໄຂເນາະ. ນີ້ພີ່ນ້ອງ ຜູ້ໃຫຍ່ 15 ພັນ ຜູ້ນ້ອຍ 10 ພັນ. ເພິ່ນໄດ້ ເພິ່ນຕິດປ້າຍໄວ້ແລ້ວ. ໂອ້ ຜູ້ໃຫຍ່ 20 ເດັກນ້ອຍ 10. ໂອ້ ຜູ້ໃຫຍ່ລະ 10 20 ບໍ່? ເດ ຢູ່ເທິງ ສາມເນາະ. 13 ນີ້ໄດ້ເຫັນຢູ່ເດີ. ເຫັນຢູ່ເນາະ. ນັ້ນລະວ່າຈັ່ງວ່າປະໂລພີ້ແລ້ວເນາະ. ປະໂລພີ້ແລ້ວ ປະໂລກົກຮອດພີ້ແລ້ວເນາະ. ເຫັນຢູ່ໂທລະສັບວ່າເພິ່ນຊິມາພີ້ແລ້ວບັດນີ້. ພີ່ນ້ອງ ເປັນຮ້ານຕັດຜົມແບບຊຸມຊົນ ພໍໄດ້ແກ້ໄຂເນາະ ແບບບູ ຮານເດ້ ເຂົາເອີ້ນແບບນີ້ເນາະ. ເພິ່ນມາຕັດດີຢູ່ບໍ່? ພໍໄດ້ຕັດຢູ່ເນາະ. ຄັນຢູ່ກໍພໍໄດ້ຕັດເພິ່ນວ່າ. ໂອ້ ຖ້າເຮົາກໍຊິບໍ່ໄດ້ມາຕັ້ງຮ້ານແຖວນີ້ບໍ່? ຢ່າແຫຼະ ເຈົ້າໜ້າທີ່ຍາດອາຊີບກັນກັບເພິ່ນ. ໄດ້ຖາມ ນຳທາງໄປ ນຳທາງຕົວນີ້ເນາະ ໄກເຕີບບໍ່? ທາງລົດຈັກຮອດເລີຍ. ບ້ານປາກກ້ວຍນີ້ມີຖ້ຳໃດ໋ ມີແຫຼ່ງທ່ອງທ່ຽວເນາະ. ປາກກ້ວຍທົ່ງ ຢູ່ພຸ້ນປາກກ້ວຍດົງເນາະ. ຕົວນີ້ບ້ານປາກກ້ວຍທົ່ງ ຊິມີປາກກ້ວຍທົ່ງ ແລ້ວກໍປາກກ້ວຍດົງນະ. ປາກກ້ວຍທົ່ງນີ້ມີແຫຼ່ງທ່ອງທ່ຽວນະ ເຂົາເຈົ້າເປີດແລ້ວ ເຂົາເອີ້ນວ່າຖ້ຳປາກກ້ວຍ. ລົດໄຖ ແກ່ຟືນແກ່ລະໂຫໄປເລີຍ. ອອກໄຮ່ອອກນາ ໜ້າຈະພຸ້ນແຫຼະ ປ່າຖ້ຳນີ້ທຸກຄົນ ກ່ຽວພຸ້ນແຫຼະ. ມັນດຳນາເນາະ. ຍັງ ກຳລັງສັກໄຮ່ບໍ່? ໃກ້ແລ້ວເນາະ. ໃກ້ແລ້ວ ຫັ້ນກາຊິຍາວຢູ່ ມັນຝົນບໍ່ຕົກ. ຝົນມັນບໍ່ຕົກເນາະ. ປົກກະຕິໃນຊ່ຳນີ້ໄດ້ດຳແລ້ວແມ່ນບໍ່? ດຳ. ເດືອນ 7 ເອົາມືແລ້ວໄດ້ດຳແລ້ວເນາະ ແຕ່ເກົ່າເຊີ ເດືອນ 7 ນີ້ ໄດ້ດຳລະ. ດຽວນີ້ ປີນີ້ຍັງແລ້ງຢູ່ປີນີ້. ຟ້າຝົນ ມັນເປັນຟ້ານ້ຳຝົນເດ້. ທຳມະຊາດ ເຂົາຊິວ່າແລ້ວກໍໄດ້ ຟ້າຝົນຍັງບໍ່ທັນຕົກ. ກາຍາຝົນຍາຕົກ. ກາເຖິງຂວບວ່າຝົນພະຍາຕົກເນາະ. ບ້ານນີ້ຍາວໆເຂົ້າໄປທາງໃນເລີຍບໍ່? ຍາວເຂົ້າເລີຍ. ຫຼາຍໄດ໋ໃນຫຼັງເຮືອນແຖວນັ້ນ. ໂອ້ ຫຼາຍບໍ່? ມີຮ້ານເຈົ້າແປງ ຄົນຫຼາຍຢູ່ຫັ້ນແຖວນັ້ນ. ຄົນກໍຫຼາຍເນາະ. ເຂົາມັກ ເປັນບ້ານໃຫຍ່ ບ້ານປາກກ້ວຍທົ່ງນີ້ເອີ້ນເນາະ. ປາກກ້ວຍທົ່ງ ປາກກ້ວຍດົງ ແລ້ວປາກກ້ວຍນີ້ ປາກກ້ວຍດົງເຮົາໄປນັ້ນ. ອໍ ມີກ້ວຍດົງອີກບໍ່? ຕິດກັນໄປເລີຍບໍ່? ບໍ່ຕິດປານໃດແຫຼະ ໄດ້ແຫຼະ ແຕ່ວ່າບໍ່ຮອດດອກ 2 ຫຼັກ ຫຼັກໜຶ່ງ. ປະມານຫຼັກໜຶ່ງ ຮອດບ້ານປາກກ້ວຍດົງ. ກ້ວຍດົງ ອັນນີ້ທົ່ງເນາະ. ທົ່ງກໍຄືຊິແມ່ນທົ່ງໄຮ່ທົ່ງນານີ້ເນາະ. ເລີຍປາກກ້ວຍທົ່ງເນາະ. ອັນນັ້ນລະປາກກ້ວຍ ສົງໄສຢູ່ດົງຢູ່ປ່າຕົວນັ້ນ. ເຂົາຫາກເອົາຊາວໃໝ່ ອັນເຮັດເອົາບ້ານໃໝ່ເດ້ຊະ. ບໍ່? ຍ້າຍໄປ. ໂອ້ ຍ້າຍໄປຢູ່ພຸ້ນດີ ຫຍັບໄປອີກ ຊື່ບ້ານປາກກ້ວຍດົງເລີຍ. ຍາມນີ້ກໍມີແຕ່ເຮັດນາແຫຼະເນາະ. ກຽມລະລົງລະດູການເຮັດໄຮ່ເຮັດນາ. ໂອ້ ເນາະ. ໄດ້ມະມ່ວງກິນແລ້ວ. ມະມ່ວງບໍ່ເປັນປານໃດປີນີ້ນະ. ເຮືອນໄມ້ ເຮືອນກໍ່ ເຮືອນອັນນັ້ນມາແທນແລ້ວເນາະ ບັດນີ້ເນາະ. ເຮືອນໄມ້ບໍ່ມີແລ້ວ ເຮືອນກໍ່ມາແທນບັດນີ້. ປ່ຽນໄປຕາມມັນ ລະດູເດ້ພີ່ນ້ອງເອີຍ ຕາມຍຸກເສດຖະກິດ. ເອົາ ຫຼັງຈາກເຮົາໄປຖາມຂ່າວເບິ່ງຊາວບ້ານນະ ກໍເປັນເຜົ່າຜູ້ໄທ ຟັງສຽງຜູ້ໄທກໍຫວານຈ້ອຍໆແຫຼະ. ບ້ານປ່າກ້ວຍທົ່ງນີ້ຈະຍາວໄປນີ້ເລີຍເດ້ ເສັ້ນທາງຕົວນີ້ຈະກ່ຽວ ຈະໂຄ້ງໄປເຊີຖ້ຳ ບ້ານນີ້ຈະມີຖ້ຳປ່າກ້ວຍເຂົາເອີ້ນນະ ມີຖ້ຳ ມີພູ ພຸ້ນແຫຼະ ໜ້າຈະເປັນພູຕົວນັ້ນ ເຂົາເຈົ້າຊີ້ໄປທາງພຸ້ນນະ ໄປຕາມເສັ້ນທາງຕົວນີ້ ໂຄ້ງໄປນີ້ແຫຼະ. ໂອ້ ຢູ່ເຮືອນພາກັນເອົາລູກເອົາເຕົ້າແຊວໆຢູ່ ລູກເພີລູກມັນເນາະ ແຊວໆຢູ່. ນີ້ ຍາວຢຽດໄປຕາມສາຍທາງນີ້ເລີຍ ຮະ ຖືວ່າໝູ່ບ້ານໃຫຍ່ ເປັນຊຸມຊົນຄົນຜູ້ໄທທີ່ຕັ້ງຖິ່ນຖານພູມລຳເນົາຢູ່ນີ້ຫຼາຍຟ້າຫຼາຍປີນະ. ມີຢູ່ສອງປ່າກ້ວຍເດີແຖວນີ້ ປ່າກ້ວຍທົ່ງກັບປ່າກ້ວຍດົງ. ຖ້າວ່າເຮົານຳໄປເລີຍຈະເປັນປ່າກ້ວຍດົງ. ບ້ານປ່າກ້ວຍດົງນີ້ເຂົາເຈົ້າຍ້າຍອອກໄປຈາກບ້ານນີ້ແຫຼະ ກໍເປັນບ້ານຕັ້ງໃໝ່. ອັນນີ້ເຮັດຮົ້ວອ້ອມເອົາຂອບເຂດດິນແດນເພື່ອມັນໄດ໋. ເບິ່ງນີ້ຄືກັນ ກຳລັງສ້າງສາ ກຳລັງປຸກເຮືອນໃໝ່ໆແຫຼະ ກາຍເປັນເຮືອນກໍ່ ເຮືອນດິນ ເຮືອນຄອນກຣີດມາແລ້ວ. ພັດທະນາໄປພີ່ນ້ອງ. ບ້ານກວ້າງຈົນດີ. ເຮືອນບູຮານນີ້ຍັງຫຼາຍ. ບາງຄົນກໍຮື້ແປ້ນອອກ ແລ້ວກໍມຸງສັງກະສີອາລູຊິງເຊີ. ຫຼາຍໆຄົນກໍຍັງປະໄວ້ຢູ່ ແປ້ນຍັງດີຢູ່ກໍໃຊ້ໄປພີ່ນ້ອງເອີຍ. ແຖວນີ້ແຫ້ງແລ້ງເຕີບເດ້ ຝົນບໍ່ທັນໄດ້ ນ້ຳຍັງມີນ້ຳ ຝົນຕົກມີຫຼາຍເພິ່ນວ່ານະ. ແຕ່ກ້າເຂົາເຈົ້າໄດ້ຄົບເບິດແລ້ວ ຍັງລໍຖ້າແຕ່ຝົນຕົກມາໄດ້ນ້ຳ ແລ້ວກໍແມ່ນປັກດຳເຂົ້ານາປີໄດ້ເລີຍ. ເອົາ ໝູ່ບ້ານນີ້ຈະງຽບໆແດ່ ເພາະວ່າຊາວບ້ານນີ້ກໍສ່ວນຫຼາຍກໍຢູ່ໄຮ່ຢູ່ນາ. ເດ້ ເຮືອນງາມໄດ໋ເຂົາເຈົ້າກໍໄດ້. ເປັນບ້ານທີ່ລຽບງ່າຍ ຕິດແປະກັບທຳມະຊາດທີ່ງາມ. ເອົາ ເພິ່ນຂັບໄວແທ້. ເປັນຄັ້ງແລກທີ່ເຮົາມານະ. ນີ້ມີລຶ້ງເພີ້ດອກທຸກຄົນເອີຍ. ໂອ້ ບາງຄົນກໍລ້ຽງຄວາຍຢູ່ແຕ່ທົ່ງນາ. ໜ້າຈະເປັນຜັກໂບ້ເຂົານີ້. ໃຫ້ລຽກເຂົາເຈົ້ານັບໜຶ່ງຈຸກສອງຈຸກໃນຕະກີ້ນະ ນັບຈຸກອັນນີ້ແຫຼະ. ປາໂຕ ເບິ່ງດູແນວພັນອັນນີ້ເນາະ. ແນວພັນນັ້ນໄວ້ ມັນເຮັດ ແນວຫູ ເຂົ້າຮຽບຮ້ອຍ. ເດ້ ເຂົາ ເວລາເຂົາລົກມາ ເຂົາເຈົ້າຈະມັດເປັນຈຸກເປັນຈຸກນີ້. ມີແຕ່ໂຫຜັກໂບ້ທັງນັ້ນເລີຍນີ້ນະ. ເດ້ ສຸດເຫຼັງເລີຍ ເອົາໄວ້ໃນນີ້ແຫຼະ. ຮອດຍາມນັ້ນເຂົາກໍລະລົງເຮັດສວນໂຄ ເຮັດສວນຜັກ ນຳຂາຍສູ່ຕະຫຼາດ. ໃບມັນກໍໄດ້ ເປັນເຮືອນຫຼັງຊອດ ຂ້າງຊອດ ເຮືອນບູຮານດັ້ງເດີມ. ເອົາ ຄວາມດຸໝັ່ນຂອງພີ່ນ້ອງເຜົ່າຜູ້ໄທ. ອໍ ໂທ້ ເບິ່ງກ່ອນ. ປູ້ ໄດ້ໂຫຜັກຫຼາຍເລີຍເນາະ. ໂຫຜັກຫຼາຍ. ເອົາໄວ້ປຸນີ້ນະ. ບໍ່ ໄວ້ຂາຍ. ຂາຍເປັນຈຸກເລີຍ. ຂາຍເປັນໂລໄດ໋. ໂອ້ ໄດ້ໂລເທົ່າເລີ? ມັນກໍບໍ່ໄດ້ຫຼາຍປານໃດ. ໂອ້ ຂາຍເປັນໂລໄດ້ເນາະ. ເຮັດໄວ້ໃນນີ້ລະ ເຮັດໄວ້ເຮັດແນວບໍ່ແມ່ເຖົ້າ? ເຂົາເຈົ້າໄວ້ຂາຍ. ຂາຍບໍ່ນີ້ນະ? ຂາຍຈຸກແນວເລີນີ້? ຂາຍໂລ 15 ໂລໜຶ່ງ 15,000. ໂລ 15,000 ກີບອັນນີ້ນະ. ຄືມັນເປັນຕາຊື້ແທ້ນີ້. ໂລໜຶ່ງ 15,000. 15,000 ກີບ. ເປັນຜັກປອດສານພິດທີ່ເຂົາເຈົ້າປູກເອົາເອງເລີຍ. ໂຕທີ່ເຮົາ ໃບຜັກບົວເຮົາໄປກິນນັ້ນລະບັດນີ້ຫາ. ໂອ້ ເອີ້ນຜັກບົວ ຜັກບົວແດງ. ໂລ 15,000 ກີບ. ຫຼາຍໆເລີຍ. ເຂົາເຈົ້າປູກໝົດບ້ານເລີຍບໍ່ແມ່? ປູກໝົດບ້ານເລີຍ. ໂອ້ ປູກແບບຕົ້ນນ້ອຍບໍ່ໄດ້ປູກນະ. ໂອ້ ເຂົາເຈົ້າປູກຢູ່ຊິເລີອັນນີ້ ປູກຢູ່ນາບໍ່? ໂອ້ ຍາມແລ້ງມາລະປູກ. ແລ້ວເຂົ້າແລ້ວກໍປູກແຫຼະ. ໂອ້ ມາຍາມນັ້ນແຕ່ລະຄັກເນາະ ເຕັມຢູ່ສວນມັນນະ. ເປີດຊິຕັ້ງໃຈເຊປູກນີ້ກໍຈະມີ ໃນພໍ່ດາມເນາະ. ພີ່ນ້ອງເອີຍ ປູກແລ້ວກໍມັນຂຶ້ນໂຫ ຂຶ້ນເກາະ ຂຶ້ນຈັກ ໄປຫາປຸຍມາໃສ່. ໂອ້ ໃສ່ປຸຍ ຫາປຸຍມາໃສ່ເຫງົາມັນ. ໃສ່ປຸຍໃສ່ເຫງົາມັນເນາະ. ຮອດຍາມນັ້ນມັນເຕັມຢູ່ພຸ້ນແຫຼະເນາະ ສວນເນາະ. ບັດແລ້ວນີ້ ເລີຍພຸ້ນ. ເອົາໃບມັນໄປຂາຍ ແບບປູກຍາມນັ້ນ ຫຼືວ່າປູກແຕ່ຖ້າເອົາແຕ່ຫູ? ເອົາຫູມັນນີ້ແຫຼະ. ໂອ້ ປູກຖ້າເອົາແຕ່ຫູນີ້. ໃບມັນລະໄປຄັນສົ້ມ. ໃຜຈະໄດ້ກໍເອົາ ບໍ່ໄດ້ກຳບໍ່ໄດ້ຂາຍດອກໃບມັນ. ຍາມນັ້ນນະເນາະ ຍາມນັ້ນມາ ໃຜຈະໄດ້ກໍເອົາໂລດເນາະ. ໃຜຈະໄດ້ກໍເອົາ. ຫຼັກໆ ແລ້ວແມ່ນຈະໄດ້ຫູມັນນີ້ເອົາໄວ້ຂາຍ. ນີ້ ແຕ່ອັນນີ້ນີ້ແມ່ນວ່າບໍ່ແມ່ນເຮັດແນວເນາະ ໃຜມາຖາມຊື້ແມ່ນຂາຍ. ໃຜມາຖາມຊື້ລະຂາຍ ແມ່ນເຮັດແນວກະເບິ່ງມັນພໍແລ້ວກະເອົາໄປເຮັດແນວ. ຢ່າເນາະ. ໂອ້ ນີ້ເຂົາເຈົ້າເຮັດເປັນຈຸກເປັນຈຸກ ຄັກເດ້ນີ້ນະພີ່ນ້ອງເນາະ ເປັນເສດຖະກິດອັນໜຶ່ງຂອງຊາວບ້ານເລີຍ. ທຸກໆ ເຮືອນເລີຍເນາະ. ທຸກຫຼັງຄາເຮືອນ. ກໍບໍ່ໄດ້ແມ່ນທຸກໃດ. ຜູ້ເຮັດກໍເຮັດ. ຜູ້ຈະເຮັດກໍເຮັດ. ອີງຕາມຄວາມພ້ອມຂອງພວກມັນເນາະ. ພໍໄດ້ເງິນເນາະ ຍາມນີ້ມາກະ ພໍໄດ້ເງິນຊື້ນ້ຳມັນລົດໄຖນາ. ກໍໄດ້ເງິນ ແບບເທົ່າຊື້ພໍໄດ້ຂາຍ ພໍໄດ້ ຮອດຍາມລົງໄຮ່ລົງນາແລ້ວກໍ ພໍໄດ້ຊື້ເກືອເຮັດແປ້ງນົວ. ຊື້ເກືອແປ້ງນົວ. ລົງໄຮ່ລົງນາພໍໄດ້ນ້ຳມັນລົດໄຖນາ. ບໍ່ພໍຊິໄດ້ນ້ຳມັນ ຄຳເຂົາຊື້ເທື່ອລະໜ້ອຍແບບ ແລ້ວໄຮ່ແລ້ວນາພຸ້ນ ເຂົາຈັ່ງສັ່ງຫຼາຍແບບນັ້ນນະ. ໂອ້ ແລ້ວໄຮ່ແລ້ວນາຄືຍາມນີ້ເນາະ. ຍາມນີ້ລະແມ່ນວ່າປູກຜັກມັນກໍເປື່ອຍ ມັນກໍຫຍັງເນາະ. ບໍ່ໄດ້ ມັນບໍ່ອອກນະ. ໂອ້ ແລ້ວກໍຖືວ່າຊື້ຫົວມັນນີ້ໄປກິນເນາະ. ຊື້ເອົາໄປກິນເທົ່ານັ້ນ. ຊື້ເອົາໄປກິນໄດ້ພີ່ນ້ອງ. ນີ້ເດ້ ນີ້ ໄປກິນ ໄປແຕ່ງຢູ່ຄົວກິນ. ບ່າວຕຸກເຫັນຕັ້ງແຕ່ສາຍທ່ານີ້ ສາຍທ່າ ສາຍແຄມຂອງ ແລ້ວເຂົາເຈົ້າມັກປູກລະຂະໜາດລະຜັກອັນນີ້. ສະເພາະຈະເຫັນເຂົາຊື້ກະສອບແດງໆ ໄປນະ ມີແຕ່ຫົວຜັກອັນນີ້. ແຕ່ເກົ່າຈົນ 4 ຊາວພຸ້ນໄດ໋ ຂອງຂ້ອຍນີ້ໄດ໋. ໂອ້ ເຂົາເຈົ້າຊື້ນີ້ແລ້ວ. ຂ້ອຍ ຂາຍອອກ ສັ່ງຄື ສັ່ງຊື້ລະ ລູກເຂີຍຂ້ອຍ ລູກສາວພາໄປ ເອົາໄປຂາຍ. ເຂົາສັ່ງໄກພຸ້ນ ຫຼວງພະບາງ ຊຽງຂວາງໃຫຍ່. ອັນນີ້ໄດ໋ ເຂົາສັ່ງເອົານີ້ໄດ໋. ເຂົາສັ່ງ ສົ່ງໄກເນາະ. ໂລ 15 ໂລ 15 ເນາະ. ບໍ່ ໂລ 13. ໂລ 13. ເຂົາກໍພາມາເດ້ເງິນ. ໂອ້ ພໍແຮງເຂົາຈ້າງເອງ. ໂລ 13 ພັນ. ຊື້ຫຼາຍແລ້ວ ຊື້ຫຼາຍແລ້ວຫຼຸດໃຫ້. ບໍ່ແລ້ວ ເວົ້າໂລ 13 ແລ້ວເຂົາກໍເອົາໂລ 13 ເອົາເລີຍເນາະ. ຕອນນັ້ນ ແຕ່ຕອນນີ້ລະ ມັນອຶດບໍ່? ເຫັນຢູ່ນີ້ລະ ນັ່ງຢູ່ນີ້ລະ ເຂົາມາເຫັນແລ້ວເຂົາຊື້ລະໂລ 15. ໂອ້ ຂຶ້ນຊະ. ນ້ຳມັນຫຶ້ນບໍ່ຊິບໍ່? ຮ້ານນີ້ກໍຂາຍຄືກັນບໍ່? ລູກອັນນັ້ນ ໃຫ້ລູກໄປຊື້ນີ້. ໂອ້ ຊື້ມາໄປຂາຍ. ຊື້ມາໄປຂາຍ. ຊື້ມາແລ້ວໄປຂາຍຕໍ່. ຖ່ານໄມ້ຊັ້ນ. ຂາຍຖ່ານ ຂາຍຜັກແຖວນີ້ ຂາຍຜັກທຽມ ຜັກໂບ້ແດງ ຜັກໂບ້ຂາວ ແຖວນີ້ເຂົາເຈົ້າຂາຍກັນ ເຂົາເຈົ້າປູກສຳລັບຂາຍໂຫມັນ ໃບມັນນີ້ ຜູ້ໃດເຍອະກະ ຜູ້ໃດຈະໄດ້ກະເອົາ ເພິ່ນວ່າແນວນັ້ນນະ. ຫຼັງຄາເຮືອນນີ້ຖີ່ໆ ກັນເລີຍເດ້. ເບິ່ງກ່ອນ ເລົ້າເຂົ້ານີ້ຄືກັນ ຕັ້ງເລນກັນສັບລາບຢູ່ແຕ່ເນາະນີ້. ຫຼັງຄາເຮືອນນີ້ຕິດໆໆ ກັນເລີຍເນາະ ປະມານ 300-400 ຫຼັງຄາເຮືອນ ຜູ້ບໍ່ຈັກຫຼັງໃດ ເຮົາເນີຜູ້ກໍມີຫຼາຍຊອຍຫຼາຍແຍກ. ຫຼັງນີ້ເນາະ ຂອງແທ້ເລີຍເນາະ ຫຼັງນີ້ເນາະ ຂອງແທ້ເລີຍ ຫາເບິ່ງໄດ້ຍາກແຫຼະ. ຕາມການສັງເກດແປ້ນເຂົາເຈົ້ານີ້ ຜ້າຫາກໍມີຫຼາຍປີໄປເລີຍນີ້ ເພາະວ່າເຂົາທາ ເຂົາກົບເຂົາໄປເລີຍ. ນີ້ຄືໄດ້ແຕ່ກີ້ ເອົາເປັດມາ ມີຂາງໜີບ ເຮັດປະມານປີ 2000. ເຮັດໃໝ່ເນາະ. ປະມານນີ້ ປະມານປີ 2000 ມີຂາງໜີບນະ. ພິລຶກເນາະ ງຽບສະຫງົບດີ ເປັນບ້ານໃຫຍ່ແຕ່ງຽບ ຊຸມຊົນຄົນຜູ້ໄທແຖວນັ້ນ. ໂອ້ຍ ຮ້ອນແດດເດ້. ຮ້ອນກ່ອນ ເຂົ້າຮົ່ມກ່ອນ. ຮ້ອນ ຮ້ອນ ຮ້ອນ. ພາກັນເຮັດເຜລີນີ້ ນັ່ງຫຼິ້ນບໍ່? ເຊົາເຢັນ. ເຊົາຮົ່ມ. ເຊົາຮົ່ມ ເຊົາເຢັນ. ບ້ານນີ້ເຜລີມີກວ້າງກະເດຍກະດໍແທ້ນີ້ ຍ່າງກໍມີຮອບອັນນີ້. ຈັກຮ້ອຍ? 200 ປາຍ. 200 ປາຍບໍ່? 206 207 ຫຼັງຄາ. ປອ 200 270 ເກືອບ 300 ຈົນເມື່ອຍຍ່າງຍັງມີຮອບຢູ່. ຍ່າງເປັນຮອບ. ຊຸມເຈົ້າຈະຂີ່ລົດເລາະໄວ້ຢູ່ດອກ. ຂີ່ລົດ ແມ່ນມີແຕ່ຂີ່ລົດເລີຍຍ່າງ. ຄືຊິແມ່ນຫຼິ້ນນຳກັນ ກໍຄຸມໃຜຄຸມມັນນັ້ນແຫຼະເນາະ. ແມ່ນລະ ມັນໄກເດ. ໄປມີຮອບເນາະ. ອັນນີ້ກໍເຂົາໄປໄທເບິດເດ້ນີ້ ຄັນຄົນບໍ່ໄປໄທເດ້ເນາະ ຍາມສົງການ ຍາມຫຍັງຄົນຫຼາຍ. ຜູ້ສາວມາຫຼາຍເນາະ. ສົງການນີ້ເຕັມ. ຜູ້ສາວຫຼາຍ. ບ້ານນີ້ຜູ້ສາວຫຼາຍເດ້. ບ້ານປາກ້ວຍທົ່ງເນາະນີ້ເນາະ. ແມ່ນລະ. ຜູ້ສາວຫຼາຍ. ອັນນີ້ເຂົາໄປໄທໝົດແລ້ວເພິ່ນວ່າ. ໄປຢູ່ໄທໝົດແລ້ວເນາະ. ອ້າວ ລູກເພີຫຼານເພີກໍເບິ່ງເອົາເດ້ ໃນອີເບະນີ້ລະນັ່ງເຊົາເມື່ອຍ ເກມຊິເຮັດລົງໄຮ່ລົງນາແລ້ວເນາະ. ຕົກກ້າແລ້ວບໍ່ແມ່? ຕົກແລ້ວ. ຖ້າແຕ່ກ້າຍາວລະດຳ. ບໍ່ທັນຍາວ ກ້າກະ ກ້າຍັງບໍ່ທັນຍາວບໍ່? ຍັງ. ຫາກະຕົກເນາະ. ຫາອອກ. ຫາກະອອກ. ເອົາ ຢູ່ທີ່ບ້ານປ່າກ້ວຍທົ່ງນີ້ ມີສິ່ງທີ່ສະດຸດຕາທຸກຄົນເດ້. ຕັ້ງແຕ່ຂ້ອຍຍັງນ້ອຍໆ ຂ້ອຍເຄີຍໃຊ້ອັນອຸປະກອນໂຕນີ້ເຮັດໄຮ່ໄຖນາ. ອັນນີ້ເຂົາເອີ້ນວ່າງອນໄຖ ອັນນີ້ເຂົາເອີ້ນວ່າພິລຶກ ໂອ້ ຫະໄຖ ອັນນີ້ຈະເປັນຫະໄຖເດ້. ເຂົາເຈົ້າຈະເອົາໄມ້ດູ່ ສ່ວນຫຼາຍເອົາໄມ້ດູ່ ໄມ້ປະດົງແດງ ຫຼືໄມ້ຂະຍຸງມາເຮັດນີ້. ໄມ້ທີ່ມີເນື້ອແຂງ ໄມ້ທີ່ ມີຄວາມທົນທານຕໍ່ດິນ ຕໍ່ຟ້າ ຕໍ່ແດດ ທຸກຄົນ. ຝົນຕົກມາກໍສະບາຍ ບໍ່ຕ້ອງຫັກ. ອັນນີ້ເຂົາເອີ້ນວ່າງອນໄຖນະ. ນີ້ເຂົາເຈົ້າຈະຫາໄມ້ທີ່ກົງໆ ແລ້ວກໍທະໄປຕາມຊີ້ແຫຼະ. ນີ້ ໂຕນີ້ໝາກສົບເຂົາເອີ້ນ. ຍຸກປັດຈຸບັນນີ້ຫາຊື້ມີແຫຼະ. ອັນນີ້ຈະເປັນພະເນງໄຖ. ຄັນເຂົາເອີ້ນວ່າໜ້າບິດຄືພະເນງໄຖເລີຍ ແມ່ນໂຕນີ້ແຫຼະ. ຄົນຕະກີ້ເຂົາເຈົ້າປຽບທຽບຄວາມຂີ້ຮ້າຍຂອງຄົນນະ ຄວາມຂີ້ຮ້າຍຂອງຄົນ. ງາມບໍ່ບັກຫຼ້າ? ເຂົາວ່າ ໂອ້ຍ ງາມເລີຍ ໜ້າບິດຄືໜ້າພະເນງໄຖເລີຍ ແມ່ນໂຕນີ້ແຫຼະ. ມັນບິດແບບນີ້ ໝາກສົບໄຖໂຕນີ້. ຢູ່ໃນບ້ານກ້ວຍທົ່ງນີ້ເພິ່ນຮັກສາໄວ້ໂຕເກົ່າໆ ໂຕທີ່ພີ່ນ້ອງຊາວຜູ້ໄທເຮົາ ຫຼື ຊາວລາວໃນຊົນນະບົດ ທີ່ເຮັດໄຮ່ໄຖນາ ໃຊ້ຄວາຍລາກແກ່. ນີ້ເກາະຊະນີ້ ໃຊ້ຄວາຍລາກແກ່ໄປ ແຕ່ມີຄວາມທົນທານໄດ໋. ສ່ວນຫຼາຍກໍໂຕນີ້ຫັກ ຫຼືກໍໂຕນັ້ນຫັກ ຈະໄດ້ເຮັດໃໝ່ໄດ້ເລີຍ. ກ່ອນຊິໄດ້ກິນເຂົ້າແຕ່ລະເມັດ ທຸກຄົນ ໃນຄົນຍຸກແຕ່ກີ້ລະຜ່ານໂຕນີ້ລະໄຖ. ໜ້າຕາໜຶ່ງເພື່ອຊິໄຖແລ້ວໃຊ້ ບາງຄົນກະໃຊ້ເວລາສອງມື້ສາມມື້ແລ້ວເຮີໜຶ່ງ ຕາໜຶ່ງ ທຸກຄົນເອີຍ. ມານີ້ໄດ້ເຫັນຢູ່ນີ້ ເອົາມາຝາກພໍ່ແມ່ພີ່ນ້ອງ. ອັນນີ້ຄືການດຳລົງຊີວິດຂອງຄົນໃນຍຸກແຕ່ກ່ອນ ຍຸກປີ 90 ຂຶ້ນຫຼັງ ເຂົາເຈົ້າໃຊ້ໂຕນີ້ແຫຼະທຸກຄົນນະ. ເຄື່ອງມືໃນການເຮັດນາ ຄືເຂົາເອີ້ນວ່າໄຖເດ້. ມາເຫັນເຮືອນກະເບິ່ງທາງລຸ່ມນີ້ກັບຝາແອ້ມນີ້ກະຍັງເປັນຊົງບູຮານດັ້ງເດີມຢູ່ ແຕ່ວ່າເບິ່ງຫຼັງຄາເຂົາເຈົ້າກະຮື້ໄປແລ້ວ ທີ່ມຸງແປ້ນ ເອົາສັງກະສີອາລູຊິງມາເຊີ ທຸກຄົນນະ. ເອົາ ຕາມຍຸກຕາມສະໄໝ. ອາກາດຮ້ອນອົບເອົ້າຫຼາຍໆເດ້ ເຫີໄຫຼໄຂ່ຍ້ອຍ ທຸກຄົນເດ້. ສ່ວນເຮົາຍ່າງທ່ຽວໝູ່ບ້ານຕອນນີ້ໃນເວລາ 4 ໂມງແລງນະ. ພວກເຮົາຊິເດີນທາງໄປຕໍ່ທຸກຄົນ. ອັນນີ້ຄືບ້ານປ່າກ້ວຍທົ່ງ ເມືອງໄຊບົວທອງ ແຂວງຄຳມ່ວນ. ທ້ອງຟ້າກໍມືດຄຶ້ມແລ້ວ. ບ້ານນີ້ມີແຫຼ່ງທ່ອງທ່ຽວ ແຕ່ຊຸມເຮົາບໍ່ໄດ້ໄປຮອດຖ້ຳທຸກຄົນເດ້ ເອົາໄວ້ໂອກາດໜ້າກ່ອນ ເພາະວ່າຊຸມເຮົາຍັງມີເປົ້າໝາຍໃນການເດີນທາງໄປຕໍ່ອີກນະ. ຄ່ຳຊິເລີ ໜ້າຈະຄ່ຳຢູ່ແຖວເລີແຫຼະ ມື້ນີ້ມັນຍັງບໍ່ຮູ້ຈັກ. ພວກເຮົາຊິເດີນທາງຕໍ່ໄປເລື້ອຍໆ ປາຍທາງຂອງເຮົາພຸ້ນແຫຼະ ເຮົາເທດສະບານແຂວງຄຳມ່ວນທຸກຄົນເອີຍ ເລາະໄປເລື້ອຍໆນະ. ສິ່ງທີ່ເຮົາເຫັນມື້ນີ້ກໍມີຫຼາຍສິ່ງຫຼາຍຢ່າງ ນີ້ຄືວິຖີຊີວິດຂອງຄົນຜູ້ໄທທີ່ຢູ່ໃນເຂດເມືອງບົວລະພາ ແຂວງຄຳມ່ວນ. ເອົາ ສຳລັບວິດີໂອນີ້ກໍບໍ່ມີຫຍັງຫຼາຍເດີທຸກຄົນເດີ ຊິໄດ້ເດີນທາງຕໍ່ກ່ອນ. ຂອບມຸກຂອບໃຈທຸກຄົນທີ່ໄດ້ເຂົ້າມາຕິດຕາມຮັບຊົມ. ພົບກັນໃໝ່ໃນວິດີໂອຕໍ່ໄປ. ສຳລັບວິດີໂອນີ້ຂໍກ່າວຄຳວ່າສະບາຍດີ.